ຮັລໂຫຼ ສະຫວັດດີຄ່ະ ຄືຊິໄປໄວແທ້ ຫົວຕະມາກໍຊິໄປແລ້ວເນາະ. ຮັລໂຫຼ ສະຫວັດດີຄ່ະ ໂອ້ ສຽງແໝ ສຽງດີຄັກ. ເລີກງານ ເລີກງານເຖິງບ້ານເຕັ້ນເຂົ້າຄົວ ເຕັ້ນເຂົ້າຄົວ ທຳຕົ້ມຍຳໄກ່ມື້ນີ້ ຕົ້ມຍຳໄກ່ ຕົ້ມຍຳໄກ່ ໄກ່ຍ່າງ ແລ້ວກໍທຳອົບແໜມ ແໜມ ຍ່າງແໜມ ກິນງ່າຍໆ. ໂອ້ຍ ຄືດັງແຮງແທ້ ກິນງ່າຍໆ. ໄມ້ນີ້ນະ ເວລາກິນເຂົ້າ ຂ້ອຍບໍ່ຢາກຈັບໄມ້ປານໃດ ຂ້ອຍບໍ່ມັກສຽງ ກິນເຂົ້າບໍ່ແຊບ. งั้นก็ ເປີດໝໍລຳໄດ້ບໍ່? ເປີດໝໍລຳໃຫ້ຟັງ ແລ້ວຂ້ອຍກໍຊິກິນເຂົ້າ ຂ້ອຍກໍຊິປິດໄມ. ຮັລໂຫຼ ເອົາລະມາ ມາວ ມາວ ຄຳເອເທີນແມັດໃໝ່. ມັກເບິ່ງ ມັກເບິ່ງອັນນີ້. ລູກສາວຫັ້ນງາມເດ້. ແຍ່ເຂົ້າໄປ ແຍ່ເຂົ້າໄປ. ດຽວຂໍປິດສຽງໄມนะคะ ເພາະວ່າຂ້ອຍຊິກິນເຂົ້າ. ກິນເຂົ້າ ຖ້າເປີດໄມແລ້ວມັນກິນເຂົ້າບໍ່ແຊບ ມັນສຽງດັງຈັບ ຈັບ ຈັບ ຈັບຫັ້ນນະ. ຂ້ອຍບໍ່ມັກສຽງຈັບ ຈັບ. ຂ້ອຍຊິກິນເຂົ້າ ກິນເຂົ້າແລ້ວຈັ່ງຄ່ອຍຄຸຍກັນ. ໂອເຄ ເອເທີນແມັດໃໝ່ ອີເດີລີນ ຕົດໂສ. ຄ່ອຍໄປ ຄ່ອຍແຍ່ເດີ. ນີ້ ໂດຍ ນັ້ນແຫຼະ. ເອົາເທື່ອລະສອງສາມລຳຫວາ ເທື່ອລະລຳໜຶ່ງ ເນາະ ເອົາອັນດຽວບໍ່ໄດ້ແລ້ວເນາະ. ມັນຊິເອົາມາຕື່ມເລີຍ ເອົາກ້ອງນັ້ນ ກ້ອງຄລິບນີ້ແຫຼະພີ່ນ້ອງເນາະ ດຽວເພິ່ນຊິຈັດເອງພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ. ນີ້ ໂອ້ ໄປລູກສາວໄປ ພໍ່ເອີ້ນກິນເຂົ້າໜ້ອຍໄປ ກິນເຂົ້າຄ່ອຍມາມັດໄປ ໄປ ໄປ ພໍ່ມາເອີ້ນກິນເຂົ້າໜ້ອຍໄປ. ແມ່ຕູ້ ໂອ້ ເພິ່ນຈະເອົາເຂົ້າ ພໍ່ມີໄຂ່ມີຫຍັງລະ ເອົາເນາະ ໄປ ໄປ ພາກັນກິນເຂົ້າໄປ ໄປລູກໄປ ແມ່ເພິ່ນເອີ້ນອີເອື້ອຍໄປກິນເຂົ້າ ໄປລູກໄປ ຜູ້ເອື້ອຍເດ້ ມາ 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 ໄປ ໄປ ບໍ່ລຸກຕອນນີ້ ຫຍັງເກາະ ເກີບ ໄປຍ່າງໄປກ່ອນ ໄປກິນເຂົ້າ ອີພໍ່ໄປເອີ້ນກິນເຂົ້າກ່ອນໄປ ກິນເຂົ້າແລ້ວກະໄປຂົນມັນນຳອີພໍ່ໄປ ກິນເຂົ້າແລ້ວໄປ ຢຸດ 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 ເບິ່ງ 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 ອີພໍ່ເຫັນລູກເຮັດແນວບໍ່ດີ ເບິ່ງ ຊົງໆນະ ໂອ້ ຢ່າສູບຢາເດີລູກເດີ. ໂອ້ ຕາຍ ຕາຍ ເບິ່ງບອກລູກເດີ ເອົາ ອັນນີ້ນ້ອງ ນ້ອງເອົາໄວ້ຊະ ພວກນ້ອງສອງຄົນ ໄປ ພາກັນໄປກິນເຂົ້ານ້ອງເລີຍ ຊິກິນຢູ່ນີ້ລະ ອັນນີ້ເດ້ ອັນນີ້ຂໍກິນຫັ້ນເດີ ບໍ່ມີວຽກຫຍັງດອກອັນນີ້ເນາະ ອົດທົນພີ່ນ້ອງ ຕື່ມຈັກໜ້ອຍ ມີໄຮ່ມີນາລະເບົານຳ ອ້າຍຍົງຈາວຫັ້ນນີ້ ກໍຂີ້ຄ້ານ ຂີ້ຄ້ານ ພີ່ນ້ອງ ໄປທຳມີນີ້ ອ້າຍຍົງເປັນຜູ້ຈາວເຮົາຊ້ຳ ຮະ ໄປກິນເຂົ້າ ກິນເຂົ້າ ນີ້ພີ່ນ້ອງ ໂອ້ ຄອບຄົວອົບອຸ່ນ ອົດທົນ ຈັກໜ້ອຍກໍມີຫໍມີເຮືອນລະ ພີ່ນ້ອງເອີຍເນາະ ມາລູກ ກິນເຂົ້າ ມາກິນເຂົ້າແລ້ວກໍກຽມ ມື້ນີ້ໄປວຽກນຳອີພໍ່ອີແມ່ເດີ ເຮົາຂີ່ລົດໃຫຍ່ໄປ ໄປຂົນລຳຕົ້ນເນາະ ຄົນລະລຳ ຄົນລະລຳ ນີ້ ອັນນີ້ກໍແນ່ລູກ ເຂົ້າມາແມ ລູກເຂົ້າມາ ພໍ່ເພິ່ນກໍຂົ້ວຊີ້ນໝູ ຊີ້ນອັນນີ້ສູ່ກິນ ໄປ ເຂົ້ານີ້ເອົາມາຕື່ມບໍ່? ໂດຍ ເອົາຂີ່ລົດໃຫຍ່ໄປ. ອັນນີ້ມັນຈັກບໍ່ຮູ້ ດີໃຈ ດີໃຈ. ໂອ້ ພີ່ນ້ອງດີໃຈເນາະ ໃນຮູ້ຮັກຮູ້ແພງ. ນີ້ແຫຼະພໍ່ລວຍ ເພິ່ນເປັນຜູ້ເບິ່ງແຍງ. ເອົ້າ ລູກຍັບເຂົ້າທາງນັ້ນ ອີ່ພໍ່ອີ່ແມ່ນັ່ງທາງນີ້ ພໍ່ລູກນັ່ງນີ້ ໄປນັ່ງຮຽງກັນ ພວກລູກນະ ລູກສາມຄົນນັ່ງທາງນັ້ນ ນັ່ງທາງນັ້ນ ເຂົ້າໄປນັ່ງລູກ ເຂົ້າໄປນັ່ງພຸ້ນ ໄປນັ່ງ ໄປມໍ່ໆ ພຸ້ນ. ຂີ້ໄກ່ ເອີ ຂີ້ໄກ່ ເອີ ຊັ້ນກະນັ່ງຮຽງກັນໃນນີ້ເອົາ. ເອົາ ນີ້ເອົາເທົ່ານີ້. ໂອ້ ກະໂດດສູງໄດ້ນີ້. ສອງຜົວເມຍເພິ່ນພາກັນໄປເອົາເຂົ້າເອົານັ້ນໃຫ້ລູກຕື່ມ. ພໍ່ເຖົ້າຈັນນີ້ເອົາໄປກິນນຳກັນເດ້ເນາະ. ໂອ້ ໄດ້ກິນນີ້ອີກແລ້ວ ກິນຜູ້ດຽວ ໄດ້ກິນຜູ້ດຽວໜຶ່ງ. ໂອ້ ໄວ້ກິນຜູ້ດຽວກໍ ໂອ້ ເພິ່ນບໍ່ກິນນຳນະ ຕາມສະບາຍ ຫາກິນເລີຍ. ແທ້ຈິງກໍບໍ່ຢາກໃຫ້ກິນແຫຼະ ເພິ່ນບອກຫຼາຍເທື່ອເພິ່ນກໍບໍ່ຟັງ. ຜູ້ເຖົ້າພີ່ນ້ອງເອີຍ ອົດເອົາເນາະ ໄປບອກໄປສອນກັນໄປ. ອັນນັ້ນເດີ ຂີ້ໄກ່ຫັ້ນເດີ. ເອົາ ຍັບນີ້ເຂົ້າໄປ ກິນພຸ້ນ ກິນຄົບໜ້າຄົບຕາ. ໂອ້ ເປັນຄອບຄົວອົບອຸ່ນບາດນີ້ນະ. ຂ່າວດີແລ້ວເດ້ພີ່ນ້ອງເອີຍເນາະ ໃກ້ຈະໄດ້ຂໍລະ ໃກ້ຈະໄດ້ຂໍເປັນທາງການແລ້ວພີ່ນ້ອງເອີຍ. ອີກຕື່ມ 3-4 ມື້ນີ້ໃກ້ຈະໄດ້ຂໍລະ. ໂອ້ ອັນເຈາະຕໍ່ເນາະ. ໂອ້ ມື້ວານນີ້ໄດ້ໄປເອົາຕໍ່ພີ່ນ້ອງເອີຍ ໄດ້ນ້ຳໜັກອັນ 5 ໂລປາຍພີ່ນ້ອງ ບ່າວມານຳໄປເອົາ. ໂອ້ ທ້ອງຮັງບັກໃຫຍ່ ແບ່ງໃຫ້ ຖືວ່າມື້ວານນີ້ກໍໄດ້ກິນຄາບໜຶ່ງຢູ່ນີ້ ແລ້ວກໍແບ່ງໃຫ້ພໍ່ເຖົ້າແມ່ເຖົ້າແດ່ ແລ້ວກໍຍັງເຫຼືອມື້ນີ້ໄປກິນຢູ່ຫັ້ນ ແລ້ວກໍມາກິນນີ້ ແລ້ວກໍໃຫ້ທາງເຈົ້າແມ່ເຖົ້າມີຕື່ມພີ່ນ້ອງເອີຍ. ຖືວ່າມາ ຖືວ່າເຂົ້າໄຮ່ເຂົ້ານາເຮົາຊິເປັນໝາກດີປີນີ້ນະ. ເອົາຕໍ່ກໍຖືວ່າໝາກດີຂະໜາດພີ່ນ້ອງເອີຍ. ແລ້ວອີກຢ່າງໄດ້ຕໍ່ສອງຫາງອີກໃດ໋ ໂຕດຽວລະມັນແຍກເປັນສອງໂຕລະພີ່ນ້ອງເອີຍ. ເພິ່ນຫາກໍເຫັນພີ່ນ້ອງເອີຍເນາະ ຖືວ່າບໍ່ເຄີຍເຫັນຈັກເທື່ອ. ອ້າວ ໄປກິນບາດນີ້. ໂອ້ ອັນເພິ່ນໜຶ້ງເຂົ້າເຈົ້າພີ່ນ້ອງເອີຍ ເພິ່ນບອກວ່າເພິ່ນໜຶ້ງເຂົ້າເຈົ້າໄດ້ບໍ່? ໂອ້ ຄືເຂົ້າໜຽວເລີຍ. ວ້າວ ນ້ອງເຮັດແບບໃດເກາະ? ນ້ອງເອົາໄປແຊ່ນ້ຳ ຖ້າມັນຟົດ ນ້ຳຟົດແລ້ວມັນນີ້ ເຮັດພໍຈົນມັນເໝັນເມື່ອ ແລ້ວກໍນ້ອງເອົາມາລ້າງ ລ້າງແລ້ວມາໜຶ້ງ. ໂອ້ ຄັກພີ່ນ້ອງເອີຍ ສາວລີບໍ່ຊ່າງເຮັດເດ້ເນາະ. ໂອ້ ດຽວນີ້ສະບາຍແລ້ວ ມີອັນຜູ້ຄົວກິນໃຫ້ກິນທຸກຄາບແລ້ວພີ່ນ້ອງເອີຍ. ຕັກໃຫ້ລູກໃຫ້ເຕົ້າຄົນລະຖ້ວຍເລີຍ. ລູກກໍຍັບມາມໍ່ພີ້ເດ້ຫວາ. ຍັບມາອີກຜູ້ໜຶ່ງ. ອັນນັ້ນກໍຍັບອອກຈາກກັນ. ນັ່ງຕິດກັນກໍກິນຍາກ. ດຽວອີ່ພໍ່ຈະຕັກໃຫ້ລູກ. ໂອ້ຍ ຕໍ່ນີ້ວ່າຈັ່ງໃດ ພາສາຕ້ອງເລືອກເອົານະ. ແລ້ວລູກ ຕໍ່ວ່າຈັ່ງໃດ? ຕໍ່ ເບິ່ງອັນ ເອົາພາກັນຕັກກິນ ຕັກກິນແລ້ວຕັກອັນນັ້ນແດ່. ລີ ຢ່າພາກັນຍັບມາມໍ່ກັນເບາະ ມັນໃກ້ກັນໂພດນະ. ຍັບມາຕື່ມ. ຈອມ ລູກບໍ່ໄປເອົາຈານຕື່ມອັນໜຶ່ງລູກ. ຫຼືວ່າຊິກິນນຳກັນຫັ້ນແບບນັ້ນ? ກິນກັນນຳບໍ່? ຢູ່ໃສໄດ້? ກິນບາດນີ້ນະ. ໂອ້ ຄອບຄົວອົບອຸ່ນພີ່ນ້ອງເອີຍ. ນີ້ເຂົ້າພີ້ກໍຍັງມີເດ້ເນາະ. ວ່າມີນ້ອງບໍ່ມີນ້ຳ ນ້ອງໄປລ້າງມືແຕ່ອາບນ້ຳ. ມື້ນີ້ຟ້າແດດແລ້ວ ມີນ້ຳແລ້ວມື້ນີ້. ໂອ້ ມີນ້ຳ ມີ. ຟ້າແດດແລ້ວ ຊັ້ນແຫຼະນ້ອງ. ອັນນີ້ມັນໄດ້ບໍ່ໄດ້ ນ້ຳບໍ່ໄດ້ເດ້. ມື້ວານບົດ. ແມ່ນແຫຼະ ບົດຝົນຕົກເດ້ພີ່ນ້ອງ ໄດ້ນ້ຳບໍ່ໄດ້. ນັ້ນແຫຼະ ເອົາກິນນະລູກເດີ. ຈັ່ງຊັ້ນແຫຼະພີ່ນ້ອງ ແລ້ວພົບກັນເນາະ ຫຼັງຈາກກິນເຂົ້າກິນນ້ຳ ເຮົາກໍຊິໄດ້ຂຶ້ນລົດໄປນຳກັນໝົດທຸກຄົນເດີ ມື້ນີ້ເດີ. ໄປຂົນ ບໍ່ໃຊ້ມີດໃຊ້ພ້າຫຍັງດອກ ເພາະເຮົາຕັດປະແລ້ວ. ຂົນຂຶ້ນຢ່າງດຽວ ແລ້ວກໍມາຂົນລົງ ຈັ່ງຊີ້ແຫຼະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຈະກຽມເດີນທາງກັນພີ່ນ້ອງເອີຍ. ໂອ້ ອັນນັ້ນແມ່ນປະຕິທິນ ລູກບໍ່ຕ້ອງຈິກເດີ ປະຕິທິນ. ໄປຂົນລຳມັນຕົ້ນກ່ອນເດີ. ໄປບໍ່? ບໍ່ໄປຕິ? ໄປເຮັດວຽກບໍ່? ບໍ່ໄປ. ບໍ່ໄປກໍຢູ່ເຮືອນຖ້າ. ໄປເນາະ ໄປ ກຽມ. ວ່າຈະຫາແບບນັ້ນ ມາໄວ້ກິນອີກແລ້ວນີ້. ບໍ່ກິນ ກິນນ້ຳຂໍອ້າຍກ່ອນກໍໄດ້. ນີ້ລະ ແລ້ວມື້ຊ່ວຍແລ້ວເຮົາຈຶ່ງແລ່ນອອກໄປເອົາ. ໄປ ຂໍໃຫ້ມັນໄດ້ຈັກຄັນໜຶ່ງກ່ອນ. ໂດຍ ໄປເຖາະ ສາວລີ ກຽມ ເອີ້ນລູກ. ພານີ້ບໍ່ຖ້າໄປແຫຼະ ເຮົາໄປແບກອັນລຳນີ້ຊື່. ໄປ. ນ້ອງນົກໃຫ້ຢູ່ພີ້ຖ້າ. ໂດຍ ແມ່ນົກຢູ່ເຮືອນຖ້າລູກ. ໄປແກ້ມ ໄປຍົງຂຶ້ນລົດລູກເອີຍ ໄປຂຶ້ນລົດ ໄປຈອມລູກ ຂຶ້ນລົດລູກ. ເອີຍ ໂດຍ ຂຶ້ນໄດ້ ຢູ່ໄດ້ເລີຍ ຫຼືວ່າລູກຊິຂີ່ນອກກໍໄດ້. ຂີ່ນອກກໍຂີ່. ໂດຍ ໂດຍ ຈອມ ຈອມລູກ ຢາກຂີ່ນອກບໍ່? ເອີ ຂີ່ນອກລະຂຶ້ນແລ້ວ. ເອີ ຈະເອົາລົດໄປຂົນລະ. ເອີ ເບິ່ງ ອັນນີ້ອີ່ພໍ່ຊິເອົາໄປມ້ຽນກ່ອນ. ມາ ມາເກີບມາ ມາອີ່ພໍ່ເດີລູກ. ເອີ ອັນນີ້ເອົາໄວ້ນີ້ກ່ອນເນາະ. ພີ່ນ້ອງເອີຍ ໄວ້ນີ້ກ່ອນ. ຂອບໃຈ. ເອີ ຂີ່ເຮີ ບ້ານເຮົາກວດເອົາ ເປັນຫຍັງດອກ. ເອີ ນັ່ງດີໆເດີລູກເດີ. ຮະ? ບໍ່ໄກເດ້ ມາໝໍ້ນີ້ ຫັ້ນ ມາໝໍ້ນີ້. ໂອ້ ບໍ່ ຊິເອົານ້ຳກ່ອນ ນ້ອງນົກ. ເອົາຕຸກນ້ຳເຮົາຢູ່ຫັ້ນມີຕຸກໜຶ່ງເນາະ. ເອີ ເອົາລົງມາໃຫ້ເດີ. ໄປຂຶ້ນລົດ ສອງພໍ່ແມ່ຢູ່ໃນລົດເດີ ລົດໄມ້ນ້ຳ. ຮາຈາ ຮາຈາ ອາຢາ ຮາຈາ ອາຢາ ປະປະ. ສະບາຍດີທ່ານຜູ້ຊົມ ມື້ນີ້ສາລີມາຢາມຮອດບ້ານ. ໂອ້ໂຫ ພຸ້ນນະ ພຸ້ນນະ ກຳລັງແກະເສື້ອ ແກະໂລດແລ້ວ ເປັນຫຍັງແຫຼະ? ຜູ້ນຳກໍມາ ເອົາ ກຳລັງໃສ່ ໄດ້ເຄີຍກັບມາເນຍ. ໂອ້ ເພິ່ນມາຮອດໄຊຍະບູລີ ມາຢາມບ່າວສີແກ້ວຢູ່ເຮືອນນີ້ເນາະ. ໄປ ນັ່ງໆ ພຸ້ນ. ເພງກໍດັງຢູ່ໃກ້ ໄປຈັກລັອກເລີຍ. ຄັນເພງລາວນີ້ແຄ້ນໜ້ອຍໜຶ່ງ ເພງລາວນີ້ ມາ. ໂອ້ ພີ່ນ້ອງເອີຍ ສະບາຍດີເດີ. ມື້ນີ້ມາຮອດມາເຖິງເຮືອນອ້າຍສີແກ້ວເນາະ ມາສະຫຼອງໃບແຕ່ງງານຂອງເພິ່ນ ພີ່ນ້ອງເອີຍ. ແຕ່ວ່າຕອນນັ້ນຄລິບໄປເອົາກະດຽວເບິ່ງທາງຊ່ອງ BN ຊາວລາວ ພີ່ນ້ອງເນາະ. ອາດຈະລົງກ່ອນຢູ່ແລ້ວແຫຼະ. ເອີ ເພິ່ນກໍເອົາມາແກງມາຕອນແດ່ ສອງພໍ່ແມ່ເພິ່ນຊິມາແກງມາຕອນບ່າວສີແກ້ວນີ້. ນີ້ໄດ້ມັນແກ້ວແຫ້ງ ມັນເຜົາແຫ້ງ ແຊບແທ້. ພໍດີເບຍເຫຼືອຢູ່ນີ້ເດີ ຊຸມກັນໜ້ອຍໜຶ່ງ ສາລີແກ້ເມື່ອຍ. ກິນມັນວ່າ ເອີ ແມ່ນລະ ຢາກກິນນ້ຳບໍ່? ນັ້ນແຫຼະ ມາແຕ່ເຊົ້າພຸ້ນເນາະ. ແມ່ນແຫຼະ ມາແຕ່ເຊົ້າ ແລ້ວກໍມາແວ່ຫ້ອງການພາຍໃນແດ່ ແລ້ວກໍມາແວ່ສົ່ງສະການເມຍທ່ານຮອງເຈົ້າເມືອງຫັ້ນແດ່. ອ້າຍເຂົາຊິໄປ ໄປສຳຄາວຽກຫຼາຍຄົນ ຫ້ອງການບໍ່ເຫຼືອວ່າງໄປ ເພື່ອຊິພາກັນໄປຄ່ຳນີ້ ຈັ່ງຊີ້ ຄ່ຳມື້ອື່ນ ອາດຈະໄປຕອນຄ່ຳ. ອໍ ໄປອົບອຸ່ນຈິດໃຈ. ໂອ້ ເພິ່ນເປັນລົມເລີຍເດ້ ຕອນນັ້ນ ຕອນເອົານ້ຳມະພ້າວຫົດໜ້າເມຍນັ້ນເນາະ ເປັນລົມປຸບ ຕອນນັ້ນພວກເຂົາພາກັນຮ້ອງຫ້າມອອກເລີຍ ເປັນວິນເລີຍນະ. ເພາະວ່າອັນນ່າ ເມຍລາວບໍ່ໄດ້ເປັນຫຍັງເດ້ ເປັນຄວາມດັນຊື່ໆເດ້. ແມ່ນ ແບບເສຍກະທັນຫັນນະ ບໍ່ໄດ້ເຈັບໄດ້ປ່ວຍຫຍັງນະ. ນອນຂ້າງໆເລີຍນະ ເຂົາວ່າ ເລີຍລະປຸບ ບໍ່ຕື່ນເລີຍ. ແຕ່ວ່າບ້ານເຮົາກໍແມ່ນຫຼັບໂລດຫຼັບຫຍັງໄປຊັ້ນນະເນາະ. ແມ່ນແລ້ວ ຫຼັບໂລດ ແລ້ວວິທີເຂົາອັນນັ້ນເດີ ຜູ້ໃດເປັນຫຼັບໂລດນະເນາະ ເລີຍລະປຸກກັນ ບໍ່ລຸກແຕ່ເຮືອນ ເອົາເຂັມມາຈີກເດີ ຈີກໂລດ ຈີກໃຫ້ເລືອດອອກເລີຍ ແປັບໜຶ່ງຕື່ນມັບເລີຍແຫຼະ. ຮູ້ສຶກເຈັບ ອັນນະ ປະສາດເຈັບ. ນັ້ນນະ ນີ້ກໍວ່ານີ້ນັ້ນ ເລີຍນັ້ນລະ ເຂົາກໍປຸກລະອອດແອດແລ ແລ້ວກໍຍັງຫາຍໃຈຍັງຫຍັງໄດ້ ເຮັດຈັ່ງໃດກໍບໍ່ທັນ ແນວໃດກໍບໍ່ຟື້ນນະ ເຂົາວ່ານະ. ຄັນແມ່ນເອົາເຂັມຈີກຕອນນັ້ນຍັງທັນ ຫຼືວ່າເຮົາ ຕອນນັ້ນເຮົາກໍບໍ່ຮູ້ເດ້ເນາະ. ມັນຊ່ວງຟາມເວີຍ ຟາມນ້ອງໃຕ້ນະ ແບບກັບຟາມໃຜຟາມມັນ ບໍ່ຮູ້ວິທີແກ້ ກໍຄືລືມຄິດໄປເຊື່ອໄປຢູ່. ກໍໄດ້ ຂາເຈຍກໍໄດ້. ກໍຍ້ອນໄປທຸກອາທິດເນາະ ໄກ່ກໍປານນັ້ນ ກາໂທ້ ຂີ້ຝຸ່ນກໍປານນັ້ນ. ຄັນແມ່ນນ້ອງນີ້ຊິລອດບໍ່? ບໍ່ລອດ ບໍ່ລອດນ້ອງ. ລີ້ຊິລອດບໍ່? ມັນຄິດ 120 ກວ່າຫຼັກເດ້ ຫຼືວ່າໃດ. ແລ້ວບັດນີ້ມັນອັນນ່າ ອັນໜຶ່ງທີ່ແມ່ນດຶງໄປເດ້ນະ ຂີ່ໄປຮອດຜູ້ດຽວ ຄືຊິຮອດແລ້ວ ຂີ່ໄປຜູ້ໜຶ່ງ ເອີ ຮອດນ້ຳປຸຍແລ້ວເນາະ. ໂອ້ ແກ່ນ້ຳປຸຍໄປຜູ້ໜຶ່ງກໍຮອດໂພນທອງແລ້ວຊີ້ນະ ມັນກໍແວບຊື່ ໆ. ນ້ອງແທ້ ຄືວ່າ ເອີ ບໍ່ໄຫວ ຢູ່ໄກແບບນີ້ນະ. ຄືວ່ານະ ມັນອາທິດໜຶ່ງກໍໄປເທື່ອດຽວໜຶ່ງ ເຮົາກໍບໍ່ໄດ້ໄປເລື້ອຍໆດອກ. ນ້ອງຄິດວ່າອາຍຢູ່ທ່ຽວນຳພຽງນະ. ເອີ ໂອ້ ທີ່ຈິງຢູ່ວ່າໄກເນາະ. ເວລາເພິ່ນນຳເວົ້າຢູ່ວ່າ ໂອ້ໂຫ ແຕ່ກໍຍ້ອນໄດ້ເນາະ ທ່ຽວໄດ້ຕື່ນແຕ່ເຊົ້າໄດ້ 6 ໂມງເຄິ່ງ ບາງທີ ບາງມື້ກໍອອກ 6 ໂມງ ບາງມື້ອອກ 7 ໂມງ. ທ່ຽວໄປຫາສາລີແດ່. ເອົາເດີ ເອົາເດີ ເອີ ມາ ເອົາຄົນລະປ່ອງ ກໍທາງຝັ່ງ ເຈົ້າໄດ້ເປັນສອນລາວເດ້ ສອນສາວລີເດ້ ເຈົ້າເກີດມາໃສນະ? ໄດ້ໄປປະຜົວ ໂອ້ ມື້ຄືນ ມື້ໃດໄປປະຜົວນະ? ມື້ກ່ອນ ມື້ກ່ອນນີ້ ກ່ອນມື້ຊືນ ລາວໄປເຮັດຫຍັງເອົາ? ເດີນດີ ນ້ອງໄປຫຍັງ? ໄດ້ໄປຫຍັງ? ຍັງບໍ່ເອີ້ນຜົວໄປນຳຊັ້ນນະ ໄປກັບຕິກນີ້ ໄປແປງວ່າ ເອົາເຈົ້າໄປແປງ ຍັງໄປແປງຕອນຄືນ ໄປຕອນຄືນວະນີ້ ແລ້ວທຳອິດລາວກໍແບບວ່າຈະໃຫ້ນ້ອງຍອມໄປກາງຄືນ ແລ້ວບັດນີ້ເຮົາໄປຕອນເວັນ ເຈົ້າຂອງຮ້ານບໍ່ຢູ່ແທ້ບັດນີ້ ຖືກກົມເຂົ້າເນາະ ເຂົາເຈົ້າໄປວຽກຫຼາຍ ເຈົ້າໄປວຽກມື້ຄືນ 6 ໂມງ 5 ໂມງ 6 ໂມງ ປະມານ ເຂົາເຈົ້ານະ ຮ້ານຢູ່ໃສຮ້ານນະ? ຮ້ານຢູ່ໂພນທອງຫັ້ນແຫຼະ ເດ້ ຮ້ານໜ້າບ້ານນັ້ນເລີຍ ເຈົ້າຄືໄປກັນມາ ນ້າອ້າຍເຂົາວ່າ ຮ້ານຫາຫຍັງຜູ້ໃດຊິໄປເປີດກາງຄ່ຳກາງຄືນ ເຂົາກໍເປີດແຕ່ເວັນເນາະ ບ້ານນອກພາໄປ ໂອ້ນີ້ໄປເອົາ ຕົວນີ້ກໍປິດ ກໍໄປລົງມັນຕົ້ນ ກໍເປີດແຕ່ຫົວແລງກາງຄືນ ໂອ້ ຊິແມ່ນໄດ້ຮັບເຄື່ອງມາໄວ້ແລ້ວ ເຂົາກໍຊິແປງກາງຄືນຫັ້ນ ໂອ້ ເຂົາອາໄສເວລາວ່າງ ເນາະ ຂໍໂທດເດີ ໃນໃຈ ກໍຫຍຸ້ງຂະໜາດ ພວກສາວລີກັບສາວຕິກໄປກາງຄືນເນາະ ຕິກກໍໄປນຳເລີຍ ແຄ່ໄດ້ແຕ່ມີສອງຄົນໄປເນາະ ແຄ່ໄດ້ມີແຕ່ນ້ອງເນາະ ແລ້ວລາວໄປຜູ້ດຽວເຮັດຈັ່ງໃດ? ນອນຢູ່ນຳ ໂອ້ ນຳແມ່ເນາະ ນຳແມ່ ໂອ້ຍ ຍັງຮູ້ ວັນນີ້ລາວບອກຜົວບອກອີໄປກ່ອນໄປນະ ກໍໄດ້ບອກບໍ່? ມື້ນັ້ນບອກບໍ່? ເຮົາກໍບອກ ຕົວະຕິເນາະ ບໍ່ໄດ້ບອກຕິ ບໍ່ໄດ້ບອກ ແນ່ ຕົວະຕໍ່ໜ້າຕໍ່ຕາ ມາດີເດີ ແລ້ວພວນພວກເປັນເມຍກັນແລ້ວ ມີໃບແຕ່ງງານແລ້ວ ໄປຊະໄປຊາຍບໍ່ໄດ້ເດ້ ບັດນີ້ໄປແຈະຜູ້ນັ້ນກໍບໍ່ໄດ້ ແຈະຜູ້ນີ້ກໍບໍ່ໄດ້ ແຈະໄດ້ແຕ່ອັນດຽວ ແຈະໄດ້ອັນດຽວໄດ້ ໂລເລບໍ່ໄດ້ໄດ້ປະເນຍ ຜູ້ບ່າວກໍບໍ່ໄດ້ລົມອີກຕື່ມໃດ ບໍ່ລົມອີກຜູ້ບ່າວ ຄັນລົມແບບໝູ່ແບບຄູ່ແບບອ້າຍແບບເອື້ອຍໄດ້ ແຕ່ລົມແບບອັນມາແຈະຫັ້ນນະບໍ່ໄດ້ເດີ ລົມທຳມະດາໄດ້ຢູ່ ບໍ່ແມ່ນຫ້າມອັນອື່ນດອກ ຫ້າມບໍ່ໃຫ້ແຈະຫັ້ນແຫຼະ ແຈະແຕ່ຜົວນີ້ ບໍ່ດີໄດ໋ ເຮັດຈັ່ງໃດກໍບາບ ມັນເປັນຄົນດັງແຫຼະ ເຮັດຫຍັງໂລໂລເລເລນີ້ເຂົາຮູ້ເບິດໃດ ອີຕິກວ່າເຫັນບໍ່ ຍ່າງໄປແລ້ວລົ້ມ ຍ່າງໄປຫົວອອກຈຸປົວ ໝາກຫີນມື່ນ ມື່ນ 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 ອາບນ້ຳຕິ ບໍ່ ອີຕິກວ່າແບບ ກໍລະໝາກຫີນມື່ນ ມື່ນນະ ໝາກຫີນຊາໄປຢຽບກັບມື່ນ ລົມພະລາດຫົວຟາດນະ ເອົາ ມາກິນນ້ຳປ່ອງໜຶ່ງຊະ ວ່ານີ້ກະຊິ ແມ່ນລະ ໄວ້ແລນ້ຳໃຈກໍໄດ້ ກັນເຂົ້າໄປແລ້ວ ກືນບໍ່ລົງ ຢາເສບເມົາຄ້າງ ເມົາຄ້າງພີ່ນ້ອງເອີຍ ເນຍ ງານຕະຫຼອດເນາະ ສຳເລັດງານແລ້ວກໍມັນແກ້ເມື່ອຍ ຢູ່ນີ້ແຕ່ວ່າວັນເສົາວັນທິດກໍຍັງບໍ່ໄດ້ ມັນບໍ່ແມ່ນພວກຫ້ອງການກັບພວກຄອບຄົວຊີ້ເດ ມີງານ ມັນດອງບໍ່ໄດ້ໄປຊ້ຳ ມື້ຄືນນີ້ມີດອງຈົນໄດ້ ບໍ່ໄດ້ໄປດອງ ຍ້ອນວ່າໄປພາໄປຮັບເຂົາມາແຕ່ພວກມຶງຜູ້ຢູ່ພຽງຊຸແລ້ວນະ ໄປກິນເຂົ້າຊຸແລ້ວຫັ້ນນະ ກໍໄດ້ດີແຊບບໍ່ເບຍນີ້ ແຊບຢູ່ອ້າຍ ອັນປະຕູນີ້ ກົກອຽມນີ້ ລຸ້ນໄຂບໍ່ໄດ້ເລີຍເນາະ ອ້າຍຕັ້ງເຮັດປິດເລີຍຊື່ໆ ທີ່ຈິງມັນກໍໄຂໄດ້ ແຕ່ວ່າອ້າຍບໍ່ໃສ່ບັນພັບ ກໍຍັງອ້າຍພະຍາຍາມ ອ້າຍກໍຕອກເຫຼັກຕິດຊື່ໆ ເຂົາຕິດໃຫ້ ເພື່ອວ່າບໍ່ຢາກໃຫ້ມັນໄຂຊີ້ແຫຼະ ແຕ່ກໍລືມຄິດ ເພາະວ່ານະ ແຕ່ກີ້ມັນບໍ່ໄດ້ເຮົາມຸງມານີ້ເດ້ເນາະ ຢາກຝົນຟ້າຫຍັງນະ ເຮົາເອົາກາວອັດເລີຍ ບໍ່ໃຫ້ມັນນ້ຳຊຶມຊີ້ນະ ແລ້ວບັດນີ້ບາງທີກໍຊິໄດ້ແກະເຮັດແຄ່ໂຮງຮຽນອີກ ແຕ່ກໍບໍ່ລຳໄຂດອກ ບໍ່ໄຂດອກ ວ່າເຮັດດອກ ອັນກັນໂຈນກະຈອດເອົາເອງບໍ່ໄດ້ນະ ນາຍ ບານປະຕູນີ້ ໄມ້ຄາ ໄມ້ດູ່ ແລ້ວໄປທາສີໃສ່ບໍ່ງາມໂພດ ອ້າຍທາເອງອະສີ ທີ່ຈິງສີມັນງາມກວ່ານີ້ ອາ ທາສີນີ້ໃສ່ແລ້ວເປັນຄືໄມ້ໃນເສື້ອອື່ນ ຂອງບານໜຶ່ງເທົ່າໃດຕອນນັ້ນນະ 7 ລ້ານນະ ສອງກີບນີ້ ດຽວນີ້ອັນໄມ້ຄາບານໜຶ່ງຫັ້ນ 10,000 15,000 ແໜ ບໍ່ມີປັນຍາເລີຍນະ ແພງທີ່ນີ້ກໍເນາະ ຕະກີ້ອ້າຍຄິດວ່າແພງກວ່າໄດ໋ ຕອນອ້າຍຊື້ກໍໄດ້ ບານໜຶ່ງໄດ້ 15,000 ສອງຄູ່ໜຶ່ງກໍຖືວ່າ 30,000 ອັນນີ້ອ້າຍກີບໜຶ່ງຫັ້ນ 3 ລ້ານປາຍບໍ ເປັນ 7 ລ້ານນະ ສອງອັນນີ້ນະ ເປັນໄມ້ດູ່ເດ້ ໄມ້ດູ່ທັງໝົດເລີຍເດ້ ໄມ້ດູ່ເນາະ ລອງໄດ້ໄມ້ແຄນ ໄມ້ແຄນລາຍບໍ່ງາມເດ້ ລາຍ ລາຍມັນກໍງາມ ອັນ ອັນແບບວ່າເຂົາແກະສະຫຼັກນະ ແກະສະຫຼັກຫົງ ຫົງຄັບ ອັນຄັບຖົງເງິນຫຍັງນີ້ເດ້ ຊ່າງກໍຊ່າງເຮັດເອົາເດ້ວ່າ ຖືກໃຈນ້ອງແທ້ວ່າ ຊ່າງເຮັດໄປຊະແລ້ວບັດດຽວ ໂທ້ ກິນແຕ່ປ່ອງດຽວກໍພໍລະ ກິນໄດ້ກໍກິນໄປ ກິນເຫຼົ້າກິນເບຍ ພາລະຫຼາຍ ມີແນວຄິດຫຼາຍຕິ ແຕ່ລະຊິເດີນບໍ່ແຊບ. ແມ່ຄົວມາແລ້ວ ມາ ເອົາຫຍັງມາໃຫ້ກິນບັດນີ້ ເຮັດຫຍັງກິນ? ເອື້ອຍມາເລີຍ. ໄດ້ ເປັນຫຍັງ? ຄັນບໍ່ມີເລືອດບໍ່ເປັນຫຍັງ. ບໍ່ ຄັນມັນບໍ່ແມ່ນ ເອົາຊອຍລະເດ້ ກິນຕອນລະ ແບບບໍ່ຄາວ ບໍ່ຄາວກິນລະເນາະ. ຄັນບໍ່ເຮົາແບບເຮົາໄດ້ປາດມັນແທ້ໜຶ່ງແຫຼະ. ໂອ້ຍ ປີ້ງເພຍ ຈຸແຈ່ວເພຍ. ໂອ້ຍ ນີ້ລະຊິປີ້ງໃສ່ເຕົາຖ່ານ ປີ້ງຖ່ານນີ້. ເລີຍໄດ້ກິນປີ້ງແຈ່ວຊີ້ນ ຈຸ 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 ຈຸເພຍ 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 ຈຸມເພຍ ເຂົາເອີ້ນນະ. ກິນໄໝ ມານີ້ ສາລີ. ນ້ອງໄປຊັກບັດມືກ່ອນ. ນີ້ ບໍ່ ນີ້ ຕົວນີ້ກໍໄດ້. ລົງເລີຍ ເອົາ ໃສ່ເອົາ ປິດຄົນນ້ອງ. ໂອ້ ຂະໜາດເພິ່ນຊິເຮັດກິນເດ້. ເອົາ ລອງເຮັດດູນີ້ ກິນໄໝ? ພີ່ນ້ອງ ບ່າວເຖົ້າເດີ ບ່າວເຖົ້າເດີ ພີ່ນ້ອງ. ອັນນີ້ໃສ່ຍໍ ຫຼືວ່າ 30 ຫຼື 30 ກີບ 30 ກີບເນາະ. ອັນນີ້ຄູ່ຄັນນາ ພີ່ນ້ອງເອີຍ ໝົດລະ. ກິນນຳບ່າວເຖົ້າ. ເອົາ ສາລີ ກິນເບິ່ງ. ແນວໃດກໍໄດ້ລະ ດຽວນີ້ນະ ຄົນບ້ານຄົນເມືອງເຮົາລະ ກິນແນວໃດກໍໄດ້ລະ ເພິ່ນວ່າ. ນີ້ພີ່ນ້ອງເອີຍ. ເນາະ ຜັກໆ ແພງ ກິນໄວ້ໂລດ. ເຈົ້າລືມກິນແລ້ວ. ເນາະ ໃຜກໍມານະ. ກິນກັນ ສົ້ມ ອັນນີ້ສົ້ມໝູແໜມ. ສຸດຍອດເນາະ. ເອົາເທົ່ານີ້ແຫຼະແມ່. ເອົາຕອກເລີຍ. ເລືອດບໍ່ເປັນຫຍັງປະ. ສຸກໂພດ ເປັນສຸກໄດ້ປະນີ້. ສາລີຢາກລອງນະ. ພີ່ນ້ອງເອີຍ ແຊບໆເລີຍ. ຕ້ອງເອົາ ກິນຂ້າງຫຼັງດີກວ່າ. ຂ້າງຫຼັງບໍ່ກິນແທ້ນະ. ໂອ້ ມັນສາລີເຮັດ 30 ກີບ. ເອົາກິນລອງເບິ່ງ. ບໍ່ສັ່ງໃສ່ປາທູຕິ? ຈະເປັນ ຈັບເອົາກໍໄດ້ເນາະ ນີ້ເນາະ. ຈັບເອົາກໍໄດ້. ເນາະ. ໂອ້ ເປັນຫຍັງອັນນີ້ເນາະ. ໂອ້ ບໍ່ລະເບີດແຕກເລີຍ. ສູ້ໆແມ່ ສູ້ເລີຍ. ນີ້ແຫຼະກໍກະເທີນກະເທີນເນາະ ປະສົມປະສານກັນ ນົວເຕີມນົວນີ້ແຫຼະເຂົາວ່າ. ອໍ ຜັກນີ້ກັບບໍ່ນີ້ ຜັກນອກ ຂົມດີ ຜັກ ນອກ. ຂະໜົມກັບຜັກກວນນະ. ໂດຍ ຄັບ ຈົບ ກິນອັນ ກິນອັນນັ້ນ ພາໄປຊື້ນົມໃຫ້ຕອບດຽວ. ອັນນີ້ປີ້ງ ໂອ້ ນີ້ແຫຼະສຸກດີນີ້. ມາແມ່ ມາແມ່. ຊີ້ນເນື້ອຄວາຍ. ໂອ້ ຍາກແລ້ວ. ໄປດອກ ຊະ ເຂົ້າມາ ຈຸກຮ້ອນ ໄປກິນກັບໃຜ? ບາເອດ ອ້າຍເຮົາ ແລ້ວເຂົາຮ້າຍມາຄືປີກາຍພຸ້ນເດ້ ເຂົາຮ້າຍມາຊ້ຳອອກມາປານນີ້. ອັນອ້າຍຢູ່ແຮງບໍ່ເປັນຫຍັງ ເຂົາບໍ່ໃຫ້. ອ້າຍບໍ່ຢູ່ ອ້າຍໄປ ເຂົາຮ້າຍ ເຂົາເຕະ ເຕະໝໍ້ ເຕະຊາມ ຕີຖ້ວຍ ຕີນີ້ ຕີນັ້ນ. ກໍຢ້ານອ້າຍບໍ່ນຳເນາະ. ເອກນັ້ນເດ້. ບໍ່ເອກ. ກໍໄດ້ນຳຢູ່ລະບໍ່ເຮັດຫຍັງເນາະ. ໃຫ້ບຸນນຳຢູ່ ເຂົາບໍ່ເຮັດ ເຂົາຢ້ານ. ອັນນີ້ແຫຼະພີ່ນ້ອງ ເພາະອັນບ່າວເອກນີ້ ເທື່ອບໍ່ ບ່າວເອກ ບໍ່ມາເດ້. ບັກຄຳນ້ອຍ ຄືປີກາຍເຂົາມາ ເຂົາກິນດອງ ເຂົາເບິ່ງ ຫຼາຍຄົນເຂົາບໍ່ເຮັດ ເຂົາບໍ່ເຮັດຫຍັງ. ເຂົາໄປເຕັ້ນກ່ອນຊື່ໆ ອັນບໍ່ມີໝູ່ຢູ່ຕິ. ເຖົ້າແກ່ບໍ່ຊິມາດອງຊັ້ນເນາະ. ມາບໍ່? ບໍ່ມາ ເອກບໍ່ມາດອງ. ມາ ບັກຄຳນ້ອຍນີ້. ຄຳນ້ອຍຈະມາ. ບັກຄຳນ້ອຍເຂົາມາ ເຂົາມາແລ້ວ ຄົນເຂົາບໍ່ເຮັດ ເຂົາບໍ່ຮ້າຍ ເຂົາບໍ່ເຕະ. ເອົາໄປມາດີເດ້ ຄຳນ້ອຍ. ແຕ່ວ່າບ່າວນູນ ພໍ່ບຸນໄທນີ້ນະ ເປັນຫຍັງຍັງບໍ່ມາ? ເພາະທັງທີ່ໄດ້ບອກແມ່ລາວແລ້ວເດ້. ແຕ່ວ່າມາເບິ່ງໄປແລ້ວນີ້ ຊິແມ່ນຄືວ່າເຂົາຢູ່ໃນສັງຄົມອັນໃດ ເຂົາເອົາເຫຼົ້າເນາະເປັນເພື່ອນ. ແບບວ່າມາຢູ່ນຳເຮົາມັນກະ ກິນເຫຼົ້າ ສ່ຳໄດ້ກິນຈຳກັດ ຄ້າຍໆ ເດີເນາະ. ຈຳກັດ ແມ່ນ. ແລ້ວບັດນີ້ຫັ້ນ ຫຼັກໆ ແລ້ວມາສັງເກດເບິ່ງນີ້ ໜ້າຈະແມ່ນພໍ່ບຸນໄທນີ້ແຫຼະ ເປັນຜູ້ທີ່ເປັນຫົວໜ້າໂປ້ທີ່ວ່າລົມເຈົ້າຫັ້ນນະ. ບໍ່ອອກມາເລີຍ. ບໍ່ອອກມາເນາະ. ດຽວນີ້ມັນຈະມີສອງພາກສ່ວນ. ພາກສ່ວນທີໜຶ່ງຢູ່ໃນປ່ານີ້ຈະແມ່ນພໍ່ບຸນໄທເປັນຜູ້ຄຸມບັດນີ້. ແລ້ວຊິສົ່ງໃຫ້ນ້ອງມຸກນີ້ມາຈອບເອົາເດັກນ້ອຍສາມຄົນຫັ້ນ ໄປປ່າເນາະ. ໄປປ່າ ອັນທີໜຶ່ງ. ອັນທີສອງມາແລ້ວ ດຽວນີ້ອັນໝໍນູນນີ້ກະຖືກພໍ່ອົບຮົມຄືກັນແຫຼະ ນ້ອງເບິ່ງ ອັນບໍ່ມາ ມັນອັນນັ້ນ ມາປຶດດຽວແລ້ວກະໜີ ບໍ່ໄດ້ນອນ ມີແຕ່ຈອບເບິ່ງແຕ່ເຮືອນຊື່ໆ. ແຕ່ໝໍນູນນີ້ ດຽວນີ້ມັນໃຈລາວນີ້ຍັງຢາກໄດ້ເຮືອນ ແລ້ວເຮົາລໍລຸ້ນເບິ່ງ ຄັນວ່າໄດ້ເຮືອນແລ້ວນີ້ ພໍ່ບຸນໄທຊິມາບໍ່? ເຮົາລໍລຸ້ນເບິ່ງ ຄັນວ່າບໍ່ມາແທ້ໆ ກະເປັນຕາຈັດໃຫ້ເຂົາກະຈັດ. ເຮືອນຈຳນວນຫ້າຫຼັງ ນັ້ນເລີຍ. ຄັນວ່າ ໂອ້ ຮອດຍາມໂດນ ຫຼືສົມມຸດວ່າເປັນປີສອງປີແລ້ວຈຶ່ງມາ ວ່າເຮົາບໍ່ມີເຮືອນຊີ້ ກະຈຳເປັນເລີຍ ເພາະວ່າ ບໍ່ໄດ້ເບິດແລ້ວ ເຈົ້າກໍໝົດແລ້ວເນາະ. ເພາະວ່າເປັນຂອງຜູ້ອື່ນໝົດແລ້ວ ຈັດໝົດແລ້ວ. ເຈົ້າບໍ່ມາເດ້ ເພາະວ່າຍາມທີ່ແບ່ງໃຫ້ເຈົ້າ ເຈົ້າບໍ່ເອົາ. ມີແຕ່ລຸ້ນເບິ່ງວ່າເວລາຫຼັງຈາກປຸກເຮືອນແລ້ວນີ້ ເຂົາຊິມາບໍ່? ແມ່ນ ຄັນມາກໍຈັດໃຫ້ ແຫຼະພີ່ນ້ອງ. ຜູ້ໃດມາກໍຈັດໃຫ້ ຖ້າບໍ່ມາແລ້ວກໍແມ່ນຈັດຕາມຄວາມເໝາະສົມ. ຢູ່ຫຼັງລະຄົນກໍຢ່າມັນ ບໍ່ໄດ້ສົນໃຈ. ແມ່ນລະ ເພາະເອົາມາຄວາມຈິງເນາະ ເຮົາຈະບໍ່ເຮືອນຮ້າງ. ແມ່ນໆ ແຕ່ລະຄົນແຕ່ລະຫຼັງຕ້ອງໃຫ້ມີຄົນຢູ່. ເບິ່ງແມ່ເຖົ້າແພດນີ້ກັບພໍ່ເຖົ້າຈັນນີ້ເຮັດຈັ່ງໃດ? ຈັກກໍວ່ານີ້ນະ ເຂົາຢູ່ນຳກັນບໍ່ໄດ້. ແມ່ເຖົ້າມີກັບເຖົ້າແພດນີ້ໄດ້ບໍ່? ກໍໜ້າຈະໄດ້. ໜ້າຈະໄດ້ ເພາະວ່າເບິ່ງຄືລົມເຂົ້າກັນຢູ່. ເພາະວ່າຊັ້ນເຈົ້າພໍ່ນີ້ຫຼັງໜຶ່ງກັບເອົາຫຼັງນັ້ນຢູ່. ດຽວນີ້ຫັ້ນ ຕາມນ້ອງຄິດເນາະ ສາມຫຼັງນີ້ວ່າມີໂອເຄ. ຄິດນີ້ ດຽວນີ້ຫັ້ນ ຍົງເຕົ້າແທ້ ຕ້ອງໃຫ້ຢູ່ນຳເທົ່ານີ້. ເພາະວ່າຜູ້ຍົງເວົ້າແລ້ວເດ້ວ່າ ເພາະລູກບໍ່ນອນນຳແມ່ລີນະ ເປັນຫຍັງ? ເຫັນເຂົາຕີກັນ. ຄວາມຈິງພີ່ນ້ອງເອີຍ ອາຍົງວ່າ ເອົ້າ ແທ້ໜຶ່ງ ແທ້ອີ່ພໍ່ ແລ້ວລູກຊິນອນນຳແມ່ເທົ່ານີ້ ດຽວນີ້ພາກັນໂລມານອນນຳແມ່ເທົ່ານີ້ໝົດ. ກໍເລີຍວ່າບັດນີ້ຄັນໄດ້ເຮືອນແລ້ວ ພວກນ້ອງກໍຢູ່ເຮືອນຫຼັງໃຫຍ່ຜູ້ດຽວເນາະ ແລ້ວກໍເຮືອນຫຼັງໜຶ່ງເຮົາໃຫ້ອັນເດັກນ້ອຍສາມຄົນ ແລ້ວກໍທາງແມ່ເຖົ້າມີຫັ້ນເນາະ ນອນ. ແມ່ເຖົ້າມີ ແມ່ເຖົ້າອັນແພດ ໜ້າຈະໄດ້. ແລ້ວບັດນີ້ເຮືອນຫຼັງໜຶ່ງລະແມ່ນທາງພໍ່ເຖົ້າຈັນກັບບັກຄູນ. ເອົາບັກຄູນນີ້ ເພາະວ່າເຂົາເຈົ້າຕິດກັນເດ້ ແລ້ວເຂົາເຈົ້າກໍຢູ່ກັນຕະຫຼອດ. ພໍ່ເຖົ້າຈັນຄູນນີ້ແນ່ ຈັກບໍ່ຢາກນີ້ເຂົ້າໂລນມານະ. ມັນຊິຢູ່ໃສກໍຢູ່. ກໍຕິກໃຫ້ວ່າຫຼັງໜຶ່ງຢູ່ແລ້ວເນາະ ຕິກນັ້ນນະ. ບາງທີກໍພໍ່ແມ່ບໍ່ຢູ່ຫັ້ນຫັ້ນນະ. ຕິກນີ້ເຮົາລອງເບິ່ງ ຄັນວ່າເອົາບ່າວນູນເນາະ ຕິກຢູ່ນຳກັນ ແລ້ວກໍພໍ່ແມ່ລາວເດ້. ກໍລອງເບິ່ງ ຄັນວ່າພໍ່ແມ່ບໍ່ຢູ່ກໍຍ້າຍເຮືອນຫຼັງໜຶ່ງຕ່າງຫາກ. ພໍ່ແມ່ນີ້ຕ້ອງໄດ້ຫຼັງໜຶ່ງແຫຼະ. ຄັນວ່າສົມມຸດເຂົາບໍ່ຢູ່ແທ້ໆ ກໍມີພໍ່ແມ່ ແລ້ວກໍຕິກຫັ້ນຫຼັງໜຶ່ງ. ແລ້ວບ່າວນູນນີ້ມັນເຊື່ອຖືບໍ່ໄດ້ນະ ໝໍນີ້ເນາະ. ໄປໆມາໆຢູ່ເນາະ. ແມ່ນແຫຼະ ໄປໆມາໆ. ສະນັ້ນກໍຕ້ອງເອົາ ດີບໍ່ດີ ຄັນເຂົາບໍ່ຢູ່ນຳກັນລະ ເອົາມາຢູ່ເຮືອນພໍ່ເຖົ້າຈັນກັບບ່າວຄູນຫັ້ນ ພໍດົນໆມາຢູ່ເທື່ອໜຶ່ງ. ຖ້າພໍອີກຢ່າງເຂົາກໍຢູ່ນຳກັນມາແຕ່ກີ້ ບ່າວນູນກໍໄດ້ກັບພໍ່ເຖົ້າຈັນ. ບໍ່ຢູ່ພ້ອມພຽງກັນນະ ຢ່າງຕ່າງນະ ນ້ອງຄິດວ່າ. ນະ ບາງເທື່ອອັນພວກທີ່ຈະຢູ່ນຳພໍ່ເຖົ້າຈັນນີ້ແຫຼະ ຄູນກັບອັນພໍ່ເຖົ້າຈັນເປັນຫຼັກຫັ້ນເນາະ. ແລ້ວຜູ້ນັ້ນມາກໍຊິມານອນນຳພໍ່ເຖົ້າຈັນແມ່ນແຫຼະໝົດນະ. ແມ່ນ ກໍຕ້ອງເປັນເຂົາ. ແຕ່ຫຼັກນຳພໍ່ເຖົ້າຈັນ. ບໍ່ຢູ່ປົກກະຕິ. ບ່າວຄູນຢູ່ ບໍ່ດູດໄປ ແຕ່ວ່າພໍ່ເຖົ້າຈັນນີ້ເປັນຫຼັກນະ. ແຕ່ເຮືອນມັນກໍໃຫຍ່ເນາະ ເຂົາກໍນອນກັນສະບາຍຢູ່ນອນ. ແມ່ນລະ ໃນເຮືອນລະກໍຊິເວົ້າເລື່ອງອະນາໄມຫຍັງຕ່າງ ເທົ່ານັ້ນແຫຼະ. ອັນນີ້ແຫຼະສອງຜົວເມຍເນາະ. ແຕ່ແກ່ມາກໍເພີ່ມສະມາຊິກຕື່ມ ໃຫ້ມັນໄດ້ຈັກຜູ້ໜຶ່ງຊະ ເພີ່ມປະຊາກອນໃຫ້ອ້າຍແດ່. ໃຫ້ມັນໄດ້ 20 ຄົນ ເປັນ 21 ເນາະ. ດຽວນີ້ມີ ເຮັດແນວໃດ ພາຍໃນ 5 ປີໃຫ້ມັນເພີ່ມໄດ້ຮອດ 50 ຄົນນີ້ ເປັນນາງພະຍາເຜິ້ງບໍ? ເຮັດແບບນາງພະຍາເຜິ້ງ ຫຼິ້ນລູກຢ່າງດຽວນີ້ ຫຼິ້ນລູກຢ່າງດຽວ. ມາໜ້ອຍບໍ່ນອນປັນລະວ່າເວີຍ ບໍ່ນອນປັນລູກລະວ່າ. ຊ່ຳນີ້ແຕ່ຜະລິດງ່າຍດອກມັນນີ້ເນາະ. ພຸ້ນແຫຼະ ເຮົາເດັກນ້ອຍນັ້ນຍ້າຍໄປຕື່ມ ໂອ້ ພຸ້ນແຫຼະ ຍ້າຍແລ້ວກໍຊິເບິ່ງ ຈັດເບິ່ງດີ ໆ. ແມ່ນແຫຼະ ຜູ້ໃດບໍ່ເປັນຂີ້ເຫຼົ້າແລ້ວບໍ່ເອົາກັນ ເອົາໄປກະ ດຽວນີ້ນີ້ ອັນຊິບໍ່ຢູ່ ຊິບໍ່ສົນໃຈແທ້ໆ ດຽວນີ້ ຕັດເລີຍດຽວນີ້ ບ່າວເອກ ນີ້ກໍຊິບໍ່ເອົາໝໍນີ້ນະ. ກໍຊິຢູ່ໂດດດ່ຽວໄປນັ້ນນະ. ສອງມາແລ້ວແມ່ນ ຊິວ່າເລື່ອງອັນຮັກສົນຫົວແຂງນີ້ແຫຼະ. ວ່າແທ້ຢາກບໍ່ຢາກກໍຊິເອົາຢູ່ນີ້ ຕ້ອງຊິເອົາຢູ່ວ່ານີ້. ໂອ້ ວ່າແທ້ມັນຊິມາຈອມເບິ່ງເດັກນ້ອຍຫັ້ນ. ຄັນວ່າຮອດ ເຮົາຕ້ອງວ່າຮອດຍາມທີ່ວ່າມັນອາຍຸເຖິງເກນ ເຮົາກໍບໍ່ຫ້າມ. ແຕ່ວ່າຊ່ວງນີ້ເຮົາຕ້ອງໄດ້ຫ້າມ. ຄັນ 17 ເອົາແລ້ວຕ້ອງເອົາຢູ່ບ້ານ. ມັນເອົາແລ້ວໄປຢູ່ປ່າ. ເອົາແລ້ວຕ້ອງເຮັດວຽກ ເຮົາຕ້ອງໄດ້ສອນໄດ໋. ເຈົ້າມີພາລະ ເຈົ້າມີຄອບຄົວ ເຈົ້າຕ້ອງເຮັດລ້ຽງຄົວ. ມັນຈະໄປເຫາະຢູ່ປ່າຄືເກົ່າ ບໍ່ໄດ້ເດ້. ຄັນເຫາະຢູ່ປ່ານີ້ບໍ່ເອົາ. ໄປຢູ່ປ່າຢູ່ຜູ້ດຽວ. ຄັນຈະເອົາຈອມແທ້ແລ້ວ ເຮົາເອົາຢູ່ບ້ານເນາະ ວ່າແທ້ເນາະ ເອົາຢູ່ບ້ານ ເອົາເບິ່ງແຄ່ເດ້ເນາະ ເບິ່ງເດ້. ດຽວຢ້ານເຂົາເມົາແລ້ວຄ່ອຍຕີກັນເນາະ. ຢ້ານເຂົາຕີ. ຫ້າມກໍຫ້າມບໍ່ໄດ້ແຫຼະພີ່ນ້ອງເອີຍ ເພາະວ່າມັນຄວາມຈິງຫັ້ນເດ້ ສິ່ງຄືຄວາມຈິງ. ບັດນີ້ເຮັດງານກໍຊິແມ່ນພໍແຕ່ເປັດໄກ່ ລາວໃຫ້ເກັບໂຕຊັ້ນແຫຼະ ມັນບໍ່ເຮັດຄືສາລີ ສາລີເປັນນາງເອກເດ້. ນາງເອກແດ່ ພະເອກມາກໍແມ່ນ ໂອ້ ຍິ່ງໃຫຍ່ເລີຍ. ຜູ້ອື່ນແດ່ຊິເຮັດຄືແນວນີ້ແນວໃດ. ຜູ້ອື່ນບໍ່ໄດ້ເຮັດແລ້ວໃດ. ໄກ່ໂຕໜຶ່ງລາວນິດໜຶ່ງລະພໍແລ້ວ. ໂອ້ ຂອບໃຈ ຂອບໃຈ. ຄັນແມ່ນອັນນັ້ນ ຄັນແມ່ນຈຸອັນອີຍົງ ຈຸອີເຕົ້າ ຈຸນີ້ ຫຼືວ່າບັກຍົງນີ້ ຈະໄປເອົາເມຍຢູ່ນອກນີ້ ໄດ້ເຮັດເດ້. ອັນນີ້ເຮົາບໍ່ເບິ່ງເສດຖະກິດ ອັນນີ້ນະ ເບິ່ງເສດຖະກິດ ເຂົາກຸມກັນໄດ້ສ່ຳໃດເອົາສ່ຳນັ້ນ. ແຕ່ວ່າເຮົາອັນ ເອົາພໍ່ລ່າມມັນເຮັດນີ້ບໍ່ໄດ້ແຫຼະ ເພາະວ່າ FC ກໍຊ່ວຍມາຫຼາຍແລ້ວນະເນາະ. ໂອ້ ບໍ່ໄດ້ພີ່ນ້ອງເອີຍ ໜ້າເປັນຫ່ວງ. ແຕ່ຄັນມີ FC ຊ່ວຍກະໂອເຄ ເຮັດຕາມອັນງົບປະມານ ຕາມງົບປະມານ. ຄືສາລີນີ້ ທຳອິດຄິດວ່າຊິບໍ່ມີຜູ້ທີ່ເພິ່ນເມດຕານະ ແຕ່ສຸດທ້າຍ ອໍ ຜູ້ໃດກໍເມດຕາກໍເປັນບຸນຂອງນາງ ບຸນແທ້ໆ ບຸນຂອງນາງ ບໍ່ແມ່ນ ແລ້ວກໍ ຈັກສັນຊີເດ້ພີ່ນ້ອງ ປະກາດສັກດາໂດ່ງດັງໄປທົ່ວປະເທດອີກ. ອໍ ແມ່ຊີເຮືອນນີ້. ເສື້ອງາມບໍ່? ເສື້ອສາລີ ເສື້ອໃໝ່ເດີ ເບິ່ງຫາສາລີ. ໂດຍ ຂອບພະຍາມ ມາ ເສື້ອໃໝ່ ລອງນຸ່ງເບິ່ງດູ. ອັນນີ້ເດ້ ໂດຍ ມາ ຂອບພະຍາມມາ. ໂອ້ ບໍ່ມັກກໍບໍ່ເອົາເລີຍ ເສື້ອໃໝ່ກໍບໍ່ເອົາ ຍັງບໍ່ເອົາເລີຍ ໃຫ້ນະ ບໍ່ເອົາ. ໂດຍ ຂອບພະຍາມມາ. ບໍ່ມັກແບບນີ້ ບໍ່ມັກ ມັກແບບໃດ? ໂດຍ ໂດຍ ມາ ມັກແບບໃດ? ແຊບເດ້ ພາກັນກິນ ທຸກຄົນເປັນເຂົາແກັດດີກັນນະ ຕົ້ມເຂົ້ານີ້. ທົ່ວ ນ້ຳມີແຕ່ທຸກເປົາເນາະ ທຸກນ້ຳນີ້ເນາະ ມີແຕ່ເປົາ ໄດ້ໄປຕັກເອົາໄດ້ຕິກ ໄດ້ໄປຕັກເອົາຢູ່ພຸ້ນມານະ ບໍ່ມີນ້ຳອາບເລີຍ. ເອີ ໃຫ້ເອື້ອຍຕິກພາໄປເອົາວັນນັ້ນນະ ພາເຂົາໄປອາບນ້ຳພຸ້ນເນາະ ຕອນແລງບໍ? ກໍເລີຍວ່າໄປ ອາບນ້ຳແລ້ວກໍມາ ມາມອງເນາະ ນ້ຳຍາມນີ້ເນາະ. ໂອ້ ຫຼິ້ນເນາະ. ນະ ຈັບມາຫຍັງນັ້ນນະ? ພຸ້ນນະ ເຕັ້ນ ເອົາ ເຕັ້ນ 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 ອຸ້ຍ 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 ເຕັ້ນ. ເອົາ ນີ້ ນີ້ ອັນນີ້ຂອງຈອມ. ຂອງຈອມ ນີ້ ອັນນີ້ຂອງນ້ອງເຕົ້າ. ເອົາອັນນີ້ ເອົາ ຈອມ ເອົາຂອງມຶງນະ ກູລັກຫຼິ້ນເດີ. ນະ ເອົາ ຮັດເຕົ້າໄວ້ນີ້ນະ ຂອງນ້ອງເຕົ້າຕິອັນນີ້. ເອົາ ອັດເອົາໄວ້. ໂອ້ ພາກັນຍົມໂທລະສັບນຳກັນນີ້ ເບິ່ງຕະຫຼົກນີ້. กรมอุตุนิยมวิทยายังคงประกาศเตือนนะคะว่าในช่วงสัปดาห์นี้ พื้นที่ตอนบนของประเทศอาจจะมีฝนฟ้าคะนองเกิดขึ้นได้ เนื่องจากสภาพอากาศค่อนข้างแปรปรวน นอกจากนี้ให้เตรียมรับมือกับสภาพอากาศที่ร้อนถึงร้อนจัด อุณหภูมิสูงสุดเนี่ยอาจจะไปแตะที่ 41 องศาเซลเซียส ส่วนวันนี้ค่ะ ในพื้นที่อำเภอเถินที่จังหวัดลำปาง ร้อนต่อเนื่อง มีรายงานนะคะว่าในวันที่ 24 มีนาคม อุณหภูมิเนี่ยสูงขึ้นไปถึง 40.8 องศาเซลเซียส ร้อนที่สุดในประเทศไทยติดต่อกันเป็นวันที่ 2 ส่วนในพื้นที่ตัวเมืองลำปางค่ะ อุณหภูมิสูงถึง 40 องศาเซลเซียส เป็นครั้งแรกของหน้าร้อนปีนี้ ซึ่งจากสภาพอากาศที่ร้อนต่อเนื่อง ทางสถานีอุตุนิยมวิทยาลำปาง ก็ประกาศให้ประชาชนเฝ้าระวังอันตรายจากพายุฤดูร้อน ซึ่งอาจจะทำให้เกิดพายุฝนลมกระโชกแรง ขอให้ประชาชนเตรียมพร้อมรับมือกับความเสียหายที่อาจจะเกิดขึ้น ส่วนที่เชียงใหม่ค่ะ คุณภาพอากาศอยู่ในระดับที่เป็นอันตรายต่อสุขภาพอย่างต่อเนื่อง นานเกือบสัปดาห์ วันนี้ฝุ่นควันยังคงปกคลุมไปทั่วทั้งเมือง ท่าอากาศยานเชียงใหม่เนี่ยก็คล้ายๆกับว่ามีหมอกปกคลุม ทัศนวิสัยในการมองเห็นลดลงอย่างมาก แต่ว่ายังไม่ส่งผลกระทบกับการบิน เนื่องจากว่าท่าอากาศยานเชียงใหม่ค่ะ มีระบบนำร่องช่วยเดินอากาศยาน รวมไปถึงอากาศยานพาณิชย์ ก็มีเครื่องวัดประกอบการบิน ทำให้ไม่กระทบกับเที่ยวบินต่างๆ ช่วงบ่ายของวันนี้นะคะ 25 มีนาคม ปริมาณฝุ่น PM 2.5 เกินค่ามาตรฐาน 25 อำเภอ ในพื้นที่ตัวเมืองเชียงใหม่ค่ะ สูงถึง 100 ไมโครกรัมต่อลูกบาศก์เมตร ประชาชนและก็ผู้ใช้รถจักรยานยนต์บนท้องถนน ต้องอยู่ท่ามกลางมลพิษ ขณะที่วันนี้ในพื้นที่เมืองเชียงใหม่ยังคงติดท็อป 5 เรายังคงติดตามสถานการณ์ไฟป่าที่คุกคามในหลายพื้นที่ของเกาหลีใต้ มีรายงานนะคะว่าขณะนี้ไฟป่าเผาผลาญพื้นที่ป่าไปแล้วไม่ต่ำกว่า 93,000 ไร่ และยังไม่สามารถควบคุมได้ จำเป็นต้องอพยพประชาชนเพิ่มอีกไม่ต่ำกว่า 3,300 คน เพราะว่าไฟป่าได้คุกคามไปยังที่อยู่อาศัยของประชาชน เผาบ้านเรือนไปแล้วอย่างน้อย 160 หลัง สำนักข่าวยอนฮับของเกาหลีใต้ค่ะ ได้รายงานสถานการณ์ไฟป่าล่าสุดในวันที่ 25 มีนาคม ยอดผู้เสียชีวิตยังคงอยู่ที่ 4 คน บาดเจ็บ 11 คน ในจำนวนนี้ 5 คนอาการสาหัส ขณะเดียวกันมีรายงานว่าผู้เสียชีวิตและบาดเจ็บทั้งหมดอยู่ในพื้นที่เขตซานชอง จังหวัดคยองซานใต้ ซึ่งก็คือจุดแรกที่เกิดไฟป่า ประชาชนต้องอพยพเพิ่มอีกกว่า 3,300 คน อาคารบ้านเรือนถูกเผาวอดไป 160 หลัง ไฟป่าในพื้นที่ภาคตะวันออกเฉียงใต้ของเกาหลีใต้เริ่มต้นเมื่อ 21 มีนาคม เข้าสู่วันที่ 5 แล้วค่ะ โดยตอนนี้ไฟป่าประมาณ 50 จุดยังคงลุกลามอย่างต่อเนื่อง เผาผลาญพื้นที่ป่าไปแล้วไม่ต่ำกว่า 93,000 ไร่ และมีแนวโน้มว่าจะมากกว่า 100,000 ไร่ ขณะที่ทางโคฮีดง ซึ่งเป็นรักษาการรัฐมนตรีมหาดไทยเกาหลีใต้เปิดเผยว่า รัฐบาลก็ระดมทรัพยากรทั้งหมดเพิ่มอีกในวันนี้ รวมไปถึงฝูงบินเฮลิคอปเตอร์ ເພີ່ມໄປອີກ 110 ລຳ, ບຸກຄະລາກອນທັງສິ້ນ 6,700 ຄົນ ເພື່ອຄວບຄຸມໄຟປ່າທັງໝົດຄ່ະ ທັງໃນພື້ນທີ່ຂອງເຂດຈັງຫວັດຄະຍອງຊັງໃຕ້ ຄະຍອງຊັງເໜືອ ລວມໄປເຖິງໃນພື້ນທີ່ຈັງຫວັດອຸນຊານ. ກ່ອນໜ້ານີ້ລັດຖະບານເກົາຫຼີໃຕ້ໄດ້ມີການສົ່ງເຮລິຄອບເຕີ 36 ລຳ ໄປຍັງພື້ນທີ່ຈັງຫວັດຄະຍອງຊັງໃນວັນທີ 24 ມີນາຄົມ ເພື່ອຄວບຄຸມ ແລະ ປ້ອງກັນໄຟປ່າໄມ່ໃຫ້ລຸກລາມເຂົ້າໄປຍັງທີ່ຢູ່ອາໄສຂອງປະຊາຊົນ, ເຊິ່ງພື້ນທີ່ດັ່ງກ່າວຢູ່ຫ່າງຈາກກຸງໂຊລໄປປະມານ 250 ກິໂລເມດ. ໂດຍຕອນນີ້ມີການລາຍງານວ່າເຈົ້າໜ້າທີ່ມີຄວາມຄືບໜ້າໃນການຄວບຄຸມໄຟປ່າ, ສາມາດຄວບຄຸມໄຟປ່າໄດ້ໂດຍລວມໃນຫ້າເຂດ ປະມານຮ້ອຍລະ 88 ເມື່ອເວລາ 7 ນາລິກາຂອງວັນນີ້ຕາມເວລາທ້ອງຖິ່ນ ແລະ ການດັບໄຟປ່າຕອນນີ້ກໍຄືການກັນໄມ່ໃຫ້ໄຟລາມເຂົ້າໄປຍັງທີ່ຢູ່ອາໄສຂອງປະຊາຊົນ. ກ່ອນໜ້ານີ້ເກົາຫຼີໃຕ້ໄດ້ປະກາດພາວະສຸກເສີນຈາກໄຟປ່າ ແລະ ປະກາດເຂດໄພພິບັດພິເສດເພີ່ມເປັນສີ່ເຂດ ຈາກເດີມໜຶ່ງເຂດ ກໍຄືໃນພື້ນທີ່ເຂດຊານຊອງ ຈຸດແລກທີ່ເກີດໄຟປ່າ, ຈາກນັ້ນກໍປະກາດເພີ່ມ. ຂະນະດຽວກັນຄ່ະ ນອກຈາກທີ່ເກົາຫຼີໃຕ້ແລ້ວ ອີກໜຶ່ງປະເທດ ກໍຄືທີ່ປະເທດຍີ່ປຸ່ນ ເກີດໄຟປ່າໃນພື້ນທີ່ຂອງຈັງຫວັດໂອຄາຍາມະ ແລະ ເອຮິເມະ ສອງຈັງຫວັດທາງພື້ນທີ່ຕາເວັນຕົກຂອງປະເທດ ຕັ້ງແຕ່ 23 ມີນາຄົມ, ວັນນີ້ເຂົ້າສູ່ວັນທີ 3 ແລ້ວ. ສຳນັກຂ່າວກຽວໂດໄດ້ລາຍງານນະຄະວ່າ ເຈົ້າໜ້າທີ່ໄດ້ສັ່ງອົບພະຍົບປະຊາຊົນກວ່າ 2,800 ຄົນ ຫຼັງຈາກທີ່ໄຟປ່າຍັງຄົງລຸກລາມຕໍ່ເນື່ອງຈົນເຖິງເມື່ອຄືນນີ້ ເຜົາທຳລາຍບ້ານເຮືອນໄປຫຼາຍຫຼັງໃນໂອຄາຍາມະ. ເຈົ້າໜ້າທີ່ຜະຈົນເພີງຍີ່ປຸ່ນຄ່ະ ຕ້ອງຕໍ່ສູ້ກັບໄຟປ່າຕະຫຼອດທັງຄືນ. ສ່ວນທາງກອງທັບກໍສົ່ງເຮລິຄອບເຕີຫຼາຍລຳ ຊ່ວຍປະຕິບັດການຖິ້ມນ້ຳເພື່ອດັບໄຟປ່າທາງອາກາດຄວບຄູ່ໄປດ້ວຍ. ສ່ວນຖ້າໄປທີ່ສະຫະລັດອາເມລິກາຄ່ະ ຝ່າຍປ່າໄມ້ຂອງລັດນອດຄາໂຣໄລນາ ໄດ້ລາຍງານວ່າເກີດໄຟປ່າຢ່າງນ້ອຍສາມຈຸດ ໃນພື້ນທີ່ໂພກເຄາຕີ ໃນຄ່ຳຄືນຂອງວັນທີ 23 ມີນາຄົມ, ເຊິ່ງກໍເປັນໄຟປ່າທີ່ມີຊື່ວ່າແບລັກໂຄກ, ດີບວູດ ລວມໄປເຖິງຟິດຮຸກ ທຳໃຫ້ຕ້ອງມີການປະກາດອົບພະຍົບປະຊາຊົນໃນພື້ນທີ່ດັ່ງກ່າວ. ໄຟປ່າທັງສາມຈຸດເຜົາຜານພື້ນທີ່ປ່າ ລວມໄປເຖິງພື້ນທີ່ຂອງເອກະຊົນໄປແລ້ວ ລວມກວ່າ 12,000 ໄຮ່. ໂດຍໄຟປ່າດີບວູດຄ່ະ ໄດ້ເຜົາຜານພື້ນທີ່ປ່າໄປແລ້ວປະມານ 6,400 ໄຮ່. ສ່ວນໄຟປ່າແບລັກໂຄກນະຄະ ກໍເຜົາພື້ນທີ່ໄປປະມານ 5,200 ໄຮ່. ເຈົ້າໜ້າທີ່ຜະຈົນເພີງ 249 ຄົນ ຖືກສົ່ງເຂົ້າໄປຕໍ່ສູ້ກັບໄຟປ່າ ແລະ ທຳງານກັນຢ່າງໜັກຂະນະນີ້. ສ່ວນທີ່ປະເທດຊິລີຄ່ະ ທາງການໄດ້ປະກາດເຕືອນໄພເລື່ອງຂອງໄຟປ່າສູງສຸດລະດັບສີແດງໃນສອງພື້ນທີ່ ກໍຄືໃນພື້ນທີ່ຂອງແຄວ້ນບິໂອບິໂອ ແລະ ພື້ນທີ່ອາຣາວຄາເນຍ ຫຼັງຈາກທີ່ເກີດໄຟປ່າຂະໜາດໃຫຍ່ຫຼາຍຈຸດໃນພື້ນທີ່ພາກກາງຂອງຊິລີ ຕັ້ງແຕ່ 23 ມີນາຄົມ. ໂດຍໜ່ວຍຕອບໂຕ້ ແລະ ປ້ອງກັນໄພພິບັດແຫ່ງຊາດຂອງຊິລີລາຍງານວ່າ ທີ່ບິໂອບິໂອນັ້ນ ເກີດໄຟປ່າຢ່າງນ້ອຍຫົກຈຸດ, ປະຊາຊົນຈຳເປັນຕ້ອງອົບພະຍົບລະຖິ້ມບ້ານເຮືອນ, ໂຮງຮຽນຕ້ອງປິດການຮຽນການສອນ ເພາະວ່າໄຟປ່າໄດ້ລຸກລາມເຂົ້າໄປໃກ້. ສ່ວນອີກໜຶ່ງພື້ນທີ່ກໍມີການປະກາດເຕືອນໄຟປ່າລະດັບສີແດງ, ປະຊາຊົນລາວ 50 ຄົນ ກໍຕ້ອງໄປຢູ່ຍັງສູນພັກພິງຊົ່ວຄາວ ເພາະໄຟປ່າລາມເຂົ້າໄປຍັງທີ່ຢູ່ອາໄສເຜົາວອດໄປແລ້ວຢ່າງນ້ອຍແປດຫຼັງ ແລະ ເຜົາສູນການສຶກສາເສຍຫາຍເພີ່ມໄປອີກໜຶ່ງແຫ່ງ. ສຳນັກສຳຫຼວດທໍລະນີວິທະຍາຂອງສະຫະລັດ ຫຼືວ່າ USGS ໄດ້ລາຍງານວ່າ ເກີດແຜ່ນດິນໄຫວວັດຄວາມຮຸນແຮງໄດ້ຂະໜາດ 6.7 ເຊິ່ງປຮັບລົດລົງຫຼັງຈາກທີ່ລາຍງານໄປກ່ອນໜ້າຂະໜາດ 7.0 ບໍລິເວນນອກຊາຍຝັ່ງຂອງເກາະໃຕ້ຂອງນິວຊີແລນ ໃນວັນທີ 25 ມີນາຄົມ ເວລາ 14 ນາລິກາ 43 ນາທີ ຕາມເວລາຂອງນິວຊີແລນ ຢູ່ທີ່ລະດັບຄວາມລຶກໃຕ້ທະເລ 10 ກິໂລເມດ. ແຕ່ວ່າທາງສູນເຕືອນໄພຊູນາມິປາຊີຟິກຂອງສະຫະລັດຄ່ະ ລະບຸວ່າແມ້ແຜ່ນດິນໄຫວຈະຮຸນແຮງ ແຕ່ກໍໄມ່ໄດ້ມີການປະກາດເຕືອນໄພຊູນາມິ ແລະ ໄມ່ມີຄວາມເສຍຫາຍຮຸນແຮງເກີດຂຶ້ນ. ສ່ວນທາງສຳນັກບໍລິຫານໄພພິບັດສຸກເສີນຂອງນິວຊີແລນ ກໍຍັງຄົງປະກາດເຕືອນປະຊາຊົນໃຫ້ຫຼີກລ່ຽງການເດີນທາງໄປຍັງພື້ນທີ່ຕິດຊາຍຝັ່ງ ເພາະອາດຈະມີອັນຕະລາຍຈາກຄື້ນລົມແຮງທີ່ຜິດປົກກະຕິ, ແຕ່ກໍຢືນຢັນວ່າຈະໄມ່ເປັນໄພຄຸກຄາມຕໍ່ພື້ນທີ່ບົນຝັ່ງ. ທີ່ຕັ້ງຂອງນິວຊີແລນນະຄະ ຕັ້ງຄ່ອມຂອບຂອງແຜ່ນເປືອກໂລກສອງຈຸດດ້ວຍກັນ ທຳໃຫ້ເກີດແຜ່ນດິນໄຫວຍ່ອຍໆທຸກປີ ປີລະຫຼາຍພັນຄັ້ງ. ແຜ່ນດິນໄຫວຄັ້ງລ່າສຸດຄ່ະ ທຳໃຫ້ມີຜູ້ເສຍຊີວິດຈຳນວນມາກໃນນິວຊີແລນ ເກີດຂຶ້ນຕັ້ງແຕ່ປີ 2011 ແຜ່ນດິນໄຫວຂະໜາດ 6.3 ຄັ້ງນັ້ນທຳໃຫ້ມີຜູ້ເສຍຊີວິດ 185 ຄົນ ລວມເຖິງສ້າງຄວາມເສຍຫາຍຢ່າງຮຸນແຮງໃຫ້ກັບເມືອງໄຄຣສເທີດດ້ວຍຄ່ະ. ຂອບຄຸນທຸກທ່ານທີ່ຕິດຕາມຮັບຊົມລາຍການ TNN ຂ່າວດຶກນະຄະ. ຢ່າລືມກົດ Subscribe ກົດກະດິ່ງ ກົດໄລ ກົດແຊ ໃນທຸກຊ່ອງທາງອອນລາຍຂອງ TNN ຊ່ອງ 16 ດ້ວຍນະຄະ ເພື່ອທີ່ຄຸນຜູ້ຊົມຈະໄດ້ໄມ່ພລາດຮັບຊົມລາຍການສົດ ແລະ ຄລິບວິດີໂອອື່ນໆ ທີ່ໜ້າສົນໃຈອີກມາກມາຍເລີຍຄ່ະ. ສະໜັບສະໜູນໂດຍ ເຊເວັ່ນອີເລເວັ່ນ ບັດເຕີແບກ ເພື່ອນທີ່ຢູ່ໃຈ ໃກ້ໆຄຸນ. ฉนวนกาซากลับมาเป็นสมรภูมิอีกครั้งหนึ่งแล้วนะครับ หลังจากที่อิสราเอลเปิดปฏิบัติการโจมตีครั้งใหญ่ใส่ฉนวนกาซา ซึ่งนับว่าเป็นครั้งใหญ่ที่สุดนะครับ นับตั้งแต่ที่มีข้อตกลงหยุดยิงครั้งล่าสุดมาเป็นระยะเวลากว่า 58 วัน มันเกิดอะไรขึ้นที่กาซาบ้าง เดี๋ยวเราลองมาดูแผนที่กันหน่อยนะครับ สำหรับพื้นที่ภายในฉนวนกาซา โดยเฉพาะอย่างยิ่งที่อิสราเอลมีการประกาศครับว่าจะต้องอพยพประชาชนออกไป 100% ของพื้นที่สีแดงโดยรอบฉนวนกาซานี้ คือพื้นที่ที่เป็นชายแดนของกาซาทั้งหมดนะครับ อาจจะเรียกได้ว่าอิสราเอลนั้นเปิดปฏิบัติการโจมตีแบบห้อมล้อม ล้อมรอบชายแดนของกาซาตั้งแต่เหนือจรดใต้ลงมาเลยครับ โดยเฉพาะในบริเวณของเบตฮานูน อาบาซานอัลจาดีดา คูซา และก็อาบาซานอัลคาบิราครับ พื้นที่ต่างๆ เหล่านี้ ทางอิสราเอลบอกว่าเปิดปฏิบัติการเพื่อที่จะโจมตีเป้าหมายซึ่งเป็นกลุ่มฮามาส อยู่ในพื้นที่ของชุมชนภายในฉนวนกาซานั่นเองครับ จึงขอให้ประชาชนนั้นอพยพออกไป ไม่ว่าจะเป็นทางกาซาเหนือให้ออกมาทางกาซาตะวันตก ซึ่งอยู่ติดกับทะเลเมดิเตอร์เรเนียน ส่วนทางด้านฝั่งของภาคใต้ครับ ให้อพยพมาที่ค่ายผู้ลี้ภัยที่มีอยู่แล้วนั่นเอง แต่แน่นอนครับคุณผู้ชม พื้นที่เหล่านี้นับว่ามีการถูกโจมตีเนี่ยหลายจุดด้วยกัน ก่อนที่อิสราเอลจะประกาศอพยพประชาชนเหล่านี้ ได้มีการเปิดปฏิบัติการโจมตีไปแล้วก่อนหน้านี้ตั้งแต่ช่วงเช้ามืดที่ผ่านมานะครับ ตั้งแต่กาซาเหนือลงมาถึงทางฝั่งของราฟาห์ ติดประชิดกับพรมแดนของอียิปต์ด้วยกัน อิสราเอลได้เตือนครับว่าหากประชาชนยังคงอยู่ในพื้นที่สีแดงเหล่านี้ ชีวิตของตนเองและครอบครัวจะตกอยู่ในความเสี่ยง เพราะอิสราเอลมีความจำเป็นที่จะต้องโจมตีกลุ่มฮามาสนั่นเองครับ แต่ต้องบอกนะครับว่ามีการใช้อาวุธต่างๆ เนี่ยหลายชนิดประกอบกัน ไม่ว่าจะเป็นการใช้ปืนใหญ่ การใช้เครื่องบินรบ รวมไปถึงอากาศยานไร้คนขับหรือว่าโดรนนะครับ แต่อาวุธชนิดหนึ่งครับคุณผู้ชมที่มีการจับตามากเป็นพิเศษ นั่นก็คือเครื่องบินรบแบบ F-35I ครับ นี่คือเครื่องบินจู่โจมที่อิสราเอลเพิ่งได้รับมาจากสหรัฐอเมริกาเมื่อสัปดาห์ที่ผ่านมานี่เอง เป็นที่ทราบกันดีว่าเครื่องบินรบแบบนี้นะครับ มีการปรับแต่งเป็นพิเศษภายในของอิสราเอลนะครับ แล้วก็มาถึงที่อิสราเอลที่เนวาทิมครับ เมื่อสัปดาห์ที่ผ่านมา IDF ก็ได้ชี้แจงครับว่าเครื่องบินแบบนี้ หรือที่ท้องถิ่นเรียกกันว่า RD เป็นเครื่องบินที่มีการติดตั้งอาวุธอยู่ภายนอกตัวเครื่องนะครับ แบบเดียวในโลก เพื่อเพิ่มสมรรถนะและก็ศักยภาพทางทหารนั่นเองครับ นอกจากนี้ยังมีการประจำการอยู่ที่ฝูงบิน 116 แล้วก็มีบทบาทสำคัญอย่างมากต่อการทำสงครามภายในฉนวนกาซา มีชั่วโมงบินรวมกันแล้วไม่ต่ำกว่า 15,000 ชั่วโมงด้วยกัน เราลองไปฟังเสียงของผู้แทนระดับสูงของอิสราเอล อย่างทูตอิสราเอลประจำสหประชาชาติ ที่ชี้แจงถึงปฏิบัติการที่เกิดขึ้นกันหน่อยครับ The Israeli Air Force initiated a series of attacks against Hamas targets in Gaza. We will show no mercy on our enemies. Let it be very clear, Israel will not stop until all of our hostages are back home. We will make it very clear to the Security Council that if ຮັລໂຫຼ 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 ໜາວ ໜາວ We have to ensure that the ເອັກແຄບເກົ້າ ໜາວ hostages coming back to Israel. We are committed to bring them back. ຊື້ເສື້ອເດັກມາໃສ່ ເສື້ອເດັກນ້ອຍເດ້ນີ້ ບໍ່ແມ່ນເສື້ອຜູ້ໃຫຍ່ ເສື້ອເດັກນ້ອຍ ເດັກນ້ອຍ 14 ປີ 15 ປີ ສວຍໄໝ? ຂ້ອຍວ່າມັນອັນນັ້ນນະ ມັນໄວ້ຂີ່ຈັກກະຍານ ຂີ່ຈັກກະຍານ ສຽງທຳໄມມັນເປັນຈັ່ງຊີ້? ໃສ່ລະອຸ່ນ ມີອັນນີ້ດ້ວຍ ມັນມີທີ່